ການແຂ່ງຂັນໄດ້ເລີ່ມຂຶ້ນແລ້ວ ຢູ່ທີ່ບອສ ສົ່ງໃຫ້ລູ ມາທີ່ຄິວ ໜຶ່ງສອງກັບແບັງ. ເບີ 10 ເຂົ້າບານເນາະ ສົ່ງໃຫ້ເບີ 12 ທີ່ເບີ 7 ຍັງບໍ່ອອກເທື່ອເນາະ ໂທນໄດ້ບານ. ເຂົ້າມືຜູ້ຮັກສາປະຕູ. ທີ່ເບີ 3 ສົ່ງຂ້າມໄປ ອັນເບີ 4 ສົ່ງຂຶ້ນມາ. ນີ້ຢູ່ທີ່ລູ ສົ່ງຂ້າມໄປໃຫ້ສາຍຟ້າ ສາຍຟ້າໄດ້ບໍ່ ສາຍຟ້າ ຜ່ານເຂົ້າມາ ໂອ້ ຈັງຫວະຍັງບໍ່ໄດ້ເທື່ອເນາະ ຖືກອີເລເວັນສະກັດອອກໄປ. ກອງເຊຍຢູ່ຂ້າງສະໜາມເຕັມເລີຍເນາະເຈົ້າມື້ນີ້ ເພາະວ່າເປັນນັດສຳຄັນ ໃຜກໍໃຫ້ຄວາມສົນໃຈເນາະເຈົ້າ. ອະນຸສັກເຕະເຂົ້າມາ ໂທນຈະຈົບໄດ້ບໍ່? ຍັງເທື່ອເນາະ ເບວລະ ອູ້ ໜ້າເສຍດາຍ ອອກຫຼັງໄປເນາະເຈົ້າ. ບານຢູ່ທີ່ອີເລເວັນ ອີເລເວັນ ເບີ 3 ສົ່ງໃຫ້ເບີ 4 ເບີ 4 ຂ້າມໄປໃຫ້ເບີ 7 ຢູ່ທີ່ສາຍຟ້າ ສາຍຟ້າ ເບີ 7 ກັບເບີ 7 ເນາະຕອນນີ້. ເບີ 7 ເຂົາເຈົ້າຈັບເບີ 7 ເຮົາເນາະ. ອະນຸສັກ ຄິວ 5 ໂທນ ໂທນເອົາຈັ່ງໃດເນາະ ຍັງຄຸກຄິກກັນຢູ່ໜ້າປະຕູ. ກັບມາທີ່ນ້ອງອະນຸສັກ ນ້ອງອະນຸສັກ ສົ່ງໃຫ້ສາຍຟ້າ ສາຍຟ້າຫາຈັງຫວະຢູ່ ຍັງບໍ່ໄດ້ເທື່ອເນາະ. ສົ່ງຄືນໃຫ້ຄິວ 5 ກັບມາທີ່ບອສເນາະ ເຊັດກັນໃໝ່ເນາະ ກັບມາທີ່ລູ ສົ່ງຄືນໃຫ້ສາຍຟ້າ ຍັງຈົບສະກໍບໍ່ໄດ້ເທື່ອເນາະ ເອົາໃໝ່. ເປັນບານຂອງອີເລເວັນ ຍ້ອນບານຜິດພາດເນາະ ກາຍເປັນບານຂອງ WAG. ຄິວ 5 ສົ່ງເຂົ້າໄປ ເບີ 10 ເນາະ ໂຕຕຶງເຂົາເຈົ້າ ສົ່ງໄປໃຫ້ເບີ 7 ເບີ 7 ສົ່ງຂ້າມມາໃຫ້ເບີ 12 ເຂົ້າມືຜູ້ຮັກສາປະຕູເຮົາ ເປ້ ສົ່ງໃຫ້ຄິວ 5 ມາທີ່ເປ້ ບອສສົ່ງຄືນໃຫ້ເປ້ໃໝ່ເນາະ ເຊັດໃໝ່ເນາະ ອຸ້ຍ ສົ່ງບານຜິດພາດໜ້ອຍໜຶ່ງເນາະເຈົ້າ ກາຍເປັນບານຂອງອີເລເວັນ. ເບີ 8 ຄືນໃຫ້ຜູ້ຮັກສາປະຕູ ຂ້າມໄປໃຫ້ເບີ 4 ຢູ່ທີ່ເບີ 7 ສົ່ງໃຫ້ເບີ 10 ໜຶ່ງສອງກັບເບີ 7 ອູ້ ເປ້ກັບອອກມາຮັບໄດ້ເນາະ. ທີ່ຄິວ ອຸ້ຍ ຕຳກັນເອງເນາະ ບໍ່ເປັນຫຍັງເນາະ ອະນຸສັກ ບໍ່ຟາວເທື່ອເນາະ ຢູ່ທີ່ເບີ 7 ສາຍຟ້າເຮົາ ໂອ້ ຍັງບໍ່ຟາວອີກເນາະ. ຂໍຂອບໃຈທ່ານຜູ້ຊົມ 2,800 ຄົນທີ່ເຂົ້າມາຕິດຕາມຮັບຊົມການຖ່າຍທອດສົດໃນນັດທີ 5 ສປປ ລາວເຮົາພົບກັບສະເປນເນາະເຈົ້າ. ໄປເບວ ບັງໜ້າເບວ ບັງໜ້າ ມັນກັບຫຼັງເບວ ຫຼອກແລ້ວເບວ. ເບີ 3 ວ່າຈັ່ງໃດເນາະ? ແອດກໍຕື່ນເຕັ້ນເນາະ. ຮູ້ສຶກວ່າມືສັ່ນນະເຈົ້າ. ຄິວ 5 ເປສົ່ງໃຫ້ບອສ ບອສສົ່ງໃຫ້ສາຍຟ້າເນາະ ເບີ 7 ກັບເບີ 7 ອີກແລ້ວ. ຄຳພີແບັງ ແບັງ ແບັງສົ່ງໃຫ້ນ້ອງອະນຸສັກ ວ່າຈະສົ່ງໃຫ້ແບັງຄືນໄປ. ຍັງບໍ່ມີໃຜຢູ່ຫັ້ນເນາະ. ສາຍຟ້າ ບອສສົ່ງໃຫ້ອະນຸສັກ ຕອນນີ້ບານຢູ່ທີ່ ຍັງຢູ່ທີ່ນ້ອງອະນຸສັກຢູ່. ໂອ້ຍ ລົ້ມໄປແລ້ວເນາະເຈົ້າ. ຢູ່ໄກເນາະເຈົ້າ ບາງເທື່ອແອດກະເບິ່ງ ອາດຈະເບິ່ງບໍ່ທັນເດີ ຂໍໂທດຂໍອະໄພຫຼາຍໆ. ເຮີ້ຍ ມັນໄປເສົາແລກ ແບັງໄປເລີຍ ແບັງ ຕັດໜ້າມັນເລີຍ ແບັງ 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 ອະນຸສັກ ອຸ້ຍ ບໍ່ເປັນຫຍັງເນາະເຈົ້າ. ກອງເຊຍເຂົາເຈົ້າຮ້ອງເຂົ້າມາໃນສະໜາມເນາະວ່າ ອີເລເວັນເນາະເຈົ້າ. ເບວ ຈຳເລີຍ ເບວ ຫຼອກແລ້ວ ເບວ. ເບີ 10 ກັບເບີ 10 ເຮົາ ໂຕຕຶງເຂົາເຈົ້າກັບໂຕຕຶງຂອງເຮົາເນາະ. ຈາກສອງຄົນແລ້ວ ແບັງ. ຢູ່ທີ່ບອສ ສົ່ງໃຫ້ສາຍຟ້າ ສາຍຟ້າສົ່ງໃຫ້ອະນຸສັກ ວ່າຈະເຄຍໃຫ້ໝູ່ ຍັງຕິດຜູ້ຫຼິ້ນຂອງອີເລເວັນ. ຢ່າໃຫ້ຫຼິ້ນ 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 ໂທນ ໂທນ ເອົາແມ່ ໂທນ ເລື່ອງເກົ່າ ໂທນ. ທີ່ເບີ 8 ເອົາ ເອົາໄປຫຼິ້ນຢູ່ແລ້ວ. ແບັງໄປຈັ່ງໃດເນາະ ແບັງ ເປັນບານຟາວຂອງ WIG. ເບີ 4 ຍິງມາຕິດເບີ 10 ເຮົາເນາະ ນ້ອງອະນຸສັກ ນ້ອງອະນຸສັກໄດ້ບານແລ້ວ ຈັບຄານໄປໄດ້ບໍ່? ອຸ້ຍ ເປັນບານຟາວຂອງອີເລເວັນອີກຄັ້ງໜຶ່ງເນາະເຈົ້າ. ລູ ຂະຫຍັບຂຶ້ນໄປແມ່ລູ. ຂໍຂອບໃຈທ່ານຜູ້ຊົມ 3,100 ຄົນເນາະ ທີ່ເຂົ້າມາຕິດຕາມຮັບຊົມໃນນັດສຳຄັນນີ້ເນາະເຈົ້າ. ແບັງ ແບັງ ແບັງໄປ ລູ ລູ ຕຽມ ລູ ນ້ອງອະນຸສັກຍິງເຂົ້າໄປ ຍັງຕິດຜູ້ຫຼິ້ນເຂົາເຈົ້າ. ບອສສົ່ງໃຫ້ ຍັງບໍ່ມີໃຜ. ຕ່າງຝ່າຍຕ່າງພະຍາຍາມບຸກເນາະຕອນນີ້. ເບີ 7 ຂອງອີເລເວັນ ເບີ 7 ເຮົາ ສາຍຟ້າ ເອົ້າ ເບີ 6 ຍາດຄືນໄປໄດ້ເນາະ. ເບີ 6 ສົ່ງໃຫ້ເບີ 12 ໂອ້ ອັນຕະລາຍຫຼາຍ. ເບີ 8 ຍິງໄກລອງເບິ່ງ ໂອ້ ສ່ຽວຫຼາຍນະເຈົ້າເມື່ອກີ້ນີ້. ເປສົ່ງໃຫ້ສາຍຟ້າ ສາຍຟ້າ ສົ່ງໃຫ້ໂທນ ໂທນວ່າຈັ່ງໃດໂທນ? ເປັນບານລ້ຳໜ້າເນາະເຈົ້າ. ຕອນນີ້ຍັງສະເໝີກັນຢູ່ທີ່0 ປະຕູຕໍ່ 0ນະເຈົ້າ. ເປັນເກມທີ່ສູສີກັນຫຼາຍ. ຕອນທີ່ໄດ້ໄປພົບກັນຢູ່ສະເປນກໍສະເໝີກັນໄປທີ່1 ປະຕູຕໍ່ 1ນະເຈົ້າ. ມາລຸ້ນນຳກັນວ່າຄັ້ງນີ້ນາຄາເຮົາ ອູ້ ຢູ່ທີ່ເບີ 10 ເບີ 10 ຈະສົ່ງໃຫ້ເບີ 6 ຢູ່ທີ່ເບີ 3 ກັບຄືນໃຫ້ຜູ້ຮັກສາປະຕູ ເບີ 10 ທັນບໍ່ເນາະ? ເອົ້າ ຍັງທັນຢູ່ ສົ່ງໃຫ້ເບີ 8 ເບີ 8 ໂອ້ ອຸ້ຍ ສົ່ງບານຜິດພາດໜ້ອຍໜຶ່ງເນາະເມື່ອກີ້ນີ້ ອັນຕະລາຍຫຼາຍຢູ່ເຂດໜ້າໂກນເຮົາເລີຍເນາະ. ຄິວ 5 ຄືນໃຫ້ລູ ລູສົ່ງໃຫ້ບອສ ໄປທີ່ສາຍຟ້າ ມາທີ່ຄິວ 5 ຖືກເບີ 3ເຂົາເຈົ້າສະກັດເນາະ. ເອົ້າ ວ່າເປັນອອບໄຊ ແຕ່ວ່າເພິ່ນບໍ່ໃຫ້ເນາະ ກຳມະການບໍ່ໄດ້ເປົ່າ ໃຫ້ເປັນປະຕູຂອງອີເລເວັນ. ກຳມະການກຳລັງເຊັກເບິ່ງເນາະເຈົ້າ. ເພິ່ນວ່າຈັ່ງໃດເນາະ? ໂອ້ ຖືວ່າກຳມະການໃຫ້ເປັນປະຕູເນາະເຈົ້າ. ຕອນນີ້ WIG ນາຄາເຮົາຖືກນຳໄປ1 ປະຕູຕໍ່ 0 ໂດຍການຍິງຂອງເບີ 10. ໂຕຕຶງຂອງເຂົາເຈົ້າເນາະ. ທີ່ເປັນຕົວແທນຂອງບາຊ່າ. ມາເບິ່ງກັນວ່າ ທັບນາຄາເຮົາຈະແກ້ເກມແນວໃດເນາະເຈົ້າ. ແບັງເປັນຄົນເປີດບານເນາະເຈົ້າ ສົ່ງໃຫ້ນ້ອງອະນຸສັກ ຄືນໃຫ້ບອສ ກັບມາທີ່ລູ ສົ່ງໃຫ້ແບັງ ເບີ 10 ພິດຂຶ້ນມາ ສົ່ງໃຫ້ເບີ 12 ໂອ້ ອັນຕະລາຍຫຼາຍລູກນີ້ ໂອ້ ໄຄແດ່ຍັງເຂົ້າມືຜູ້ຮັກສາປະຕູເຮົາເນາະ. ອີເລເວັນບຸກໜັກເລີຍເນາະເຈົ້າ ຕັ້ງແຕ່ຕັ້ງທີໜຶ່ງເລີຍ ບໍ່ປ່ອຍໂອກາດໃຫ້ຫຼຸດມືເລີຍເນາະເຈົ້າ. ພິກຄືນໄດ້ແມ່ນພະຍາຍາມສວນກັບ ແລະ ມາເຮັດປະຕູເລີຍເນາະ. ໂທນ ໂທນ ມາທີ່ບອສ ບອສສົ່ງໃຫ້ແບັງ ແບັງ ມີຈັງຫວະຈະໄດ້ບໍ່ເນາະ? ເປັນບານຟາວຂອງເບີ 8. ຖືວ່າອີເລເວັນເຮົາກໍມີເບີທີ່ຄ້າຍຄືກັນເນາະ ເອົາມາຈັບກັນ ເບີ 10 ຈັບເບີ 10 ເນາະ ເບີ 7 ຈັບເບີ 7 ເຮົາ. ມາເບິ່ງຟຣີຄິກຂອງນ້ອງອະນຸສັກໄປນຳກັນ ໂອກາດສຳຄັນຂອງ WAG ນາຄາເຮົາ. 为什么我给你发了这么多傻逼表情包？为什么有聊天记录啊？ ນ້ອງອະນຸສັກ ໂອ້ຍ ຕຳກຳແພງເນາະ. 2022年10月10号11点到，我家被封了，去不了学校。我说。2022年10月9号10点。 ເປັນບານເຕະມຸມຂອງ WAG. 还在被封。再往上爬。 ລູ. 有人想听吗？ ບອສສົ່ງຄືນໃຫ້ເປ້ ກັບມາທີ່ລູ. ອີເລເວັນຫຼິ້ນບານໄວເນາະ ພະຍາຍາມຈັບຜູ້ຫຼິ້ນເຮົາເກືອບທຸກຕຳແໜ່ງເລີຍນະເຈົ້າ. ເບີ 4 ເຕະອອກຂ້າງໄປ. ເອີຍ ໄວຂຶ້ນແດ່ ເລັ່ງບານໄວແດ່ ເອີຍ ຂຽວ. ໄປລູກຊິດ ມາຫຼິ້ນ ແບ່ງໃຫ້ໂລດ. ລູ ໂອ້ຍ ແບ່ງມື່ນເນາະ. ເບີ 8 ໃຫ້ລອງຍິງເບິ່ງ. ບອສ. ເກັບບານແຖວສອງ ກາງເບັງ. ເບີ 10 ໂອ້ ເຂົາເຈົ້າພະຍາຍາມຫຼິ້ນບານສູງນະເຈົ້າ. ຄິວ 5 ຍັງບໍ່ທັນເນາະ. ເປັນບານທຸ່ມຂອງອີເລເວັນ. ບານແຖວສອງບໍ່ມີໃຜເອົາເອີຍ ແບ່ງໃຫ້ຫຼັງຫຼາຍແບ່ງ ແບ່ງ ໄປແມ່ຂຽວ ຍັງບໍ່ຜ່ານເບີ 12 ຄິວ 5. ແບ່ງອອກ ແບ່ງມາຈັ່ງໃດເນາະ. ທັບນາຄາເຮົາພະຍາຍາມຫາຈັງຫວະຢູ່ເນາະເຈົ້າ. ຄົນເຂົາເຈົ້າຖືວ່າຈັບຜູ້ຫຼິ້ນເຮົາ. ໄປແມ່ລູກຊີ້ນ ຖ້າຫຍັງ ລູກຊີ້ນໄປອີກ ຢ່າຟ້າວ ເລັວ. ເປັນບານເຕະມຸມຂອງ WIG. ນ້ອງອະນຸສັກສົ່ງເຂົ້າມາ ຈົບ ທົນ ທົນ ບານແບ່ງ ເອົາແບ່ງ ຍັງຈົບບໍ່ໄດ້ເນາະເມື່ອກີ້ນີ້. ເຮີ້ຍ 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 ປິດໜ້າໃຫ້ ຄົນ ເວວ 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 ໃຈເຢັນ ເອົາ ເອົາ ເຮັດ ເປັນບານຂອງອີເລເວັນ ຕິດຄິວ ລູສົ່ງໃຫ້ສາຍຟ້າ ສາຍຟ້າ ສາຍຟ້າ ຍັງ ໂອ້ ໂທນ ບີບ ຈັນແມ່ແບງ ຍັງຢູ່ທີ່ເບີ 12 ແບງ ອັດແບກແນ່ເລີຍ ຄິວ ຄິວຫະ ໂອ້ຍ ລະວັງ ລະວັງ ຄົນດຽວ ເວວ ເອີຍ ຢູ່ທີ່ນ້ອງອະນຸສັກ ຢ່າເສຍບານ ເວວ ນ້ອງອະນຸສັກ ໂທນງ່າຍ ໆ ສົ່ງໃຫ້ຄິວ ໃຫ້ເລີຍ ເວວ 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 ອະນຸສັກ ໂອ້ຍ ຍັງບໍ່ຟາວອີກ ໂອ້ ມີການດຶງກັນເນາະເມື່ອກີ້ນີ້ ບີບເລີຍ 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 ເພດເລີຍ ເອົາ ດູ ຢູ່ທີ່ເບີ 10 ດູ ເບີ 10 ໄປລູກຊີ້ນ ເບີ 8 ເຂົາເຈົ້າກໍສູງ ສູງ ສູງກວ່າແອດອີກເນາະ ຫຼືວ່າແອດເຕ້ຍບໍ່ຮູ້ ໄປເບວປ່ຽນໄປ ແບງຂຶ້ນເຕີມ ແບງເຕີມເລີຍ ແບງ ດູລະວັງ ຫຼຸດ ເບີ 6 ນີ້ກໍພ້ອມ ເລີ່ມດຶງກັນແລ້ວເນາະຕອນນີ້ ເອີຍ ຕົວຕຶງເນາະ ຕົວຕຶງຂອງບາຊ່າ ມາໃນເບີ 10 ສົ່ງເຂົ້າໄປ ຖືກນະຄະ ເຮົາຍັງສະກັດໄດ້ຢູ່ເນາະ ສາຍຟ້າ ສົ່ງໃຫ້ໂທນ ແບງຍັງໄດ້ຢູ່ ເອົາ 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 ນຳ ເລັວ ເບີ 10 ກັບເບີ 10 ເອົາ ເຈັບແລ້ວເນາະ ເລ່ນແມ່ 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 ເລັວ ບີບເລີຍ ກຳມະການຍັງບໍ່ເປົ່າ 12 ຍັງບໍ່ອອບ ໂອ້ຍ ຕົກໃຈໝົດເນາະ ເອົາ ອອບໄຊແລ້ວເນາະ ບໍ່ວ່າຊິໃຫ້ອີກ ຮະ ໂອ້ຍ ຕົກໃຈໝົດເນາະ ແອດບໍ່ຮູ້ຈະຊິຢູ່ແລ້ວເນາະຕອນນີ້ ຈັບຂຶ້ນໄວໆ ຄິວ ບານຢູ່ທີ່ລູ ດູ ເຂົ້າມືຜູ້ຮັກສາປະຕູ ບີບ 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 ເລືອດຂຶ້ນ ເລືອດຂຶ້ນເນາະຕອນນີ້ ຄົນດຽວ ໃຫ້ລຸດ ຮ້ອນປານນ້ຳຕົ້ມໄກ່ເນາະ ປ່ຽນໄປ ປ່ຽນໄປ ເຄື່ອນແດ່ ເຄື່ອນແດ່ເອີຍ ເຄື່ອນແດ່ ດູ ຈົບດູ ຍັງຄ່ອຍເກີນໄປເນາະ ອີເລເວັນ ສົ່ງຂຶ້ນມາໃຫ້ເບີ 12 ຍັງບໍ່ຜ່ານນາຄາເຮົາເນາະ ອະນຸສັກ ຍາດບານຄືນມາໄດ້ ພະຍາຍາມພິກແຕ່ຕິດເບີ 4 ນ້ຳລົດ ນ້ຳລົດ ບໍ່ເປັນຫຍັງ ຢູ່ທີ່ເບີ 7 ເບີ 7 ລຸກຂຶ້ນມາຍັງ ເອົາ ຍັງໄດ້ບໍ່ ເບີ 7 ແບງໂຕນ ແບງ ມາທີ່ສາຍຟ້າ ໄປໜ້າວາງເລີຍ ສາຍຟ້າ ໄປວາງນະ ແບງ ສາຍຟ້າສົ່ງໃຫ້ແບງ ແບງ ແບງ ຊ້ຳ ຊ້ຳ ໂອ້ຍ ໜ້າເສຍດາຍເນາະ ບີບເລີຍ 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 ຊ່ອຍແດ່ ຕາຍແລ້ວ ບັງເອົາ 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 ເປ້ ບານມາເລ່ນ ເປ້ ບໍ່ເປັນຫຍັງ ບານມາເລ່ນ ຫາຍໃຈບໍ່ທັນແລ້ວເນາະແອດ ເລ່ນແມ່ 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 ໂອ້ ເບີ 4 ຫຍັບຂຶ້ນແມ່ເບວ ຫຍັບຂຶ້ນໄວໆ ເບວ ຫຍັບຂຶ້ນແມ່ 1 ນາທີ ເບວ ປາເຂົາເບວ ຕຳແລ້ວລູກ ໃຜມາຫຼິ້ນບານເອີຍ ເບວ ຍືດເອົາແມ່ ໄປທາງໜ້າພຸ້ນນະ ເບວ ນ້ອງອະນຸສັກສົ່ງມາໃຫ້ບອສ ບອສຍັງໄປໄດ້ຢູ່ ສົ່ງໃຫ້ແບັງ ເອີຍ ໂທນເນາະເຈົ້າ ເອົາບານນີ້ ຄິວ ຈ້ຳ ຄິວ 5 ອີເລເວັນພະຍາຍາມສວນກັບໄວເນາະ ບອສ ໝົດເວລາໃນຕັ້ງທີໜຶ່ງ ແອດຫານ້ຳກິນກັນເນາະ ໂອ້ ໂດຍ ໂອ້ ຂອບໃຈ. ຂອບໃຈ. ມາເບິ່ງວ່າໂຄ້ດເສືອເຮົາຈະແກ້ເກມແນວໃດເນາະເຈົ້າ. ຮັລໂຫຼ ໂດຍ ໂຄ້ດສອນວິໄລ ສີຫະວົງເຮົາເນາະ ໄດ້ໂທເຂົ້າມາ ເພື່ອຊ່ວຍແກ້ເກມກັບໂຄ້ດເສືອເນາະ. 一直打，一直打，一直打，然后他一直在亏钱，好像要破产了。然后他自己现实破产了，他自己的现实钱也被骗了，那么惨，就是野鸡户，野鸡户，野鸡。 ເປັນການເຕະສະສົມຄະແນນນະເຈົ້າ. ຕອນນີ້ WIG ນາຄາເຮົາຍັງຕິດອັນດັບທີໜຶ່ງໃນຕາຕະລາງ. ຍັງຈະໄດ້ເຕະອີກສີ່ນັດເນາະ, ທັງໝົດເກົ້ານັດ ເພື່ອຈະຄັດເອົາທີໜຶ່ງເຖິງອັນດັບທີສີ່ ເຂົ້າສູ່ຮອບສີ່ທີມສຸດທ້າຍ. ໂຄ້ດສອນວິໄລແມ່ນຈະໄດ້ຕິດຕາມມາໃນມື້ອື່ນນະເຈົ້າ. ເກມການແຂ່ງຂັນໃກ້ຈະເລີ່ມຂຶ້ນແລ້ວເນາະ ໃນຕັ້ງທີສອງ. ເຊື່ອໝັ້ນໂຄ້ດຂອງເຮົາເນາະ ທັງສອງຄົນເນາະ ທັງໂຄ້ດສອນວິໄລ ສີຫະວົງ ແລະ ໂຄ້ດຕົ້ນຈັກກິດ ນ້ອຍສົມສີ ແລະ ເຊື່ອໝັ້ນນ້ອງໆເຮົາເນາະ ຈະສາມາດກັບ ກັບຄືນມາໄດ້ຄືມື້ເຊົ້ານີ້ນະເຈົ້າ. ມື້ເຊົ້ານີ້ກໍເກືອບຈະຫຼັບ ແຕ່ກັບມາໄດ້ນະເຈົ້າ. ເຊື່ອວ່າຄັ້ງນີ້ກໍເຊັ່ນດຽວກັນ. Number 2 in and number 12 out. Yes. ໂອເຄ ໂອເຄ. ນະ ຕັ້ງທີສອງໄດ້ເລີ່ມຂຶ້ນແລ້ວ. ສະກໍຕອນນີ້ແມ່ນ 11 ນຳໄປ 1 ປະຕູຕໍ່ 0 ເດີເຈົ້າ. ໂທນສົ່ງໃຫ້ສາຍຟ້າ ສາຍຟ້າ. ເປັນບານເຕະມຸມຂອງ ຊ້ຳໄດ້ບໍ່ໂທນ? ຍັງບໍ່ ສາຍຟ້າ ຊ້ຳ ໂອ້ຍ ເບີ 5 ຄິວ 5 ເຮົາຍັງບໍ່ໄດ້ນະ ພໍດີຖືກສະກັດອອກໄປກ່ອນ. ມີໂອກາດແລ້ວເນາະເຮົາ ອະນຸສັກ ເບີ ຢູ່ທີ່ເບີ 6 ເບີ 6 ມາທີ່ສາຍຟ້າ ສາຍຟ້າສະປີດມາແລ້ວ ສົ່ງໃຫ້ຄິວ 5 ຍັງບໍ່ທັນເນາະ. ທັບນາຄາເຮົາກໍພະຍາຍາມສວນກັບໄວ. ຢູ່ທີ່ນ້ອງອະນຸສັກ ນ້ອງອະນຸສັກແນມເບິ່ງໝູ່ຢູ່ເນາະ ສົ່ງໃຫ້ບອສ ກັບມາທີ່ສາຍຟ້າ ສາຍຟ້າຍັງຜ່ານໄດ້ຢູ່ ເອົ້າ ຖືກເບີ 7 ເບີ 7 ໜຶ່ງສອງກັບເບີ 10 ງາມຫຼາຍເນາະເມື່ອກີ້ນີ້ເນາະ. ເປັນບານເຕະມຸມຂອງ 11. ເປັນບານອອກຂ້າງໄປ. ບານເຮົາ ບານມາທຸ່ມໄວໆ ໄວໆ ເລ່ນໄວໆ ດຽວ ໄປທາງໜ້າໂທນ ເລ່ນເລີຍ ໂທນ. ເປັນແຮນບອນເນາະ. ຢູ່ທີ່ເບີ 10. ເປະ ເປະ ເປະ. ເບີ 10 ເຕະສົ່ງເຂົ້າໄປ ໃຫ້ເບີ 4 ເນາະ ພະຍາຍາມມົງ ແຕ່ວ່າຕິດຜູ້ຮັກສາປະຕູເຮົາ. ໄປແມ່ໂຕນເຮັດໂຫນ ເພື່ອນເບວ. ອະນຸສັກຕິດເບີ 10 ຄືກັນເນາະ ຕຳກັນອີກແລ້ວເນາະ. ໂອ້ ໄປ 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 ເລ່ນບານຊິວ ເປັນໃບເຫຼືອງ. ປິ່ນໜ້າໃສ່ ປິ່ນໜ້າໃສ່. ເປ້ ລູກເຂົາຍາວແລ້ວນະລູກ. ເຮີ້ຍ ເຂົາຊິເປີດກັນຖອຍຄົນໜຶ່ງມົງຕົວະ. ເປັນການຍິງຟຣີຄິກຂອງເບີ 10 ອີກຄັ້ງໜຶ່ງ. ເດີນ ເດີນ ເອົາບານມາເລ່ນ ໂຫນ ໄປແມ່ ລູກຊີ້ນ ຫຍັບຂຶ້ນ. ປ່ຽນປາກແດ່ເບວ ປ່ຽນເລີຍເບວ. ຢູ່ທີ່ນ້ອງອະນຸສັກ ສົ່ງຂ້າມມາໃຫ້ສາຍຟ້າ ສາຍຟ້າ ຍັງບໍ່ໃຫ້ອີກ. ໂອ້ຍ ກຳມະການຍັງມາໃຫ້ໂຄ້ຊເຮົາອີກເນາະ ໃບເຫຼືອງ. ໂຄ້ຊເຮົາພະຍາຍາມບອກໃຫ້ເບິ່ງເນາະວ່າເມື່ອກີ້ນີ້ເປັນບານຟາວ ກຳມະການບໍ່ປ່ອຍໃຫ້ເນາະ. ຢູ່ທີ່ຄິວ 5. ໄປ ໄປ ລູກ ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນບານຂອງອີເລເວັນ ເບີ 6 ເບີ 6 ສາຍຟ້າໄດ້ຄືນມາອີກແລ້ວ ຜ່ານໄປໄດ້ຢູ່ ຍັງບໍ່ມີຈັງຫວະຍິງເນາະ. ບອສຍັງໄດ້ບານຢູ່ ຢູ່ທີ່ລູ. ໂອ້ຍ ເດືອດຫຼາຍເນາະ ເດືອດທັງກຳມະການ ເດືອດທັງ ເມື່ອຍ ຫາຍໃຈບໍ່ທັນ. ອະນຸສັກສົ່ງເຂົ້າໄປ ອອກຫຼັງໄປເນາະ. ທີ່ເບີ 10 ໂທນ ໂທນ ອະນຸສັກຍັງໄດ້ຢູ່ ສົ່ງຄືນໃຫ້ໂທນ ໂທນ ສາຍຟ້າ ບໍ່ເປັນຫຍັງເນາະ. ອີເລເວັນຈະປ່ຽນໂຕເຂົ້າມາເນາະ. ມາທີ່ເບີ 6 ສາຍຟ້າຍັງໄດ້ຢູ່ ແຮນບອນ ໂອ້. ໂຄ້ຊຮ້ອງຈົນເມື່ອຍເນາະ ກຳມະການ. ໃຫ້ແອດໄປເປີດໃຫ້ເບິ່ງບໍ່ ຈຶ່ງຊິເຫັນນີ້ ຈົນໄດ້ບອກເນາະ. ເປັນລູກຟຣີຄິກຂອງ WIG. ສູ້ໆ. ສັກຍິງເຂົ້າໄປ ອູ້ ຂ້າມຄານໄປເນາະເຈົ້າ ໜ້າເສຍດາຍ. ອີເລເວັນປ່ຽນເບີ 8 ອອກມາ ເອົາເບີ 5 ເຂົ້າໄປແທນເນາະ. ເຕະສົ່ງຂຶ້ນມາວ່າຈະໃຫ້ສາຍຟ້າ ແຕ່ຍັງບໍ່ເຖິງ. ເບີ 10 ຂອງອີເລເວັນ ເບີ 10 ເປັນບານຂອງ WIG. ກາງເດ້. ເປົ່າຫຼາຍໆເນາະເຈົ້າ. ເຮີ້ຍ ເກັບບານເອົາສອງຄົນ ແບັງໄປໜ້າ ແບັງໄປຊ້າຍ. ສາຍຟ້າ ບໍ່ຜ່ານເບີ 6 ເຂົາເຈົ້າເນາະ. ເອົາ ເບີ 10 ນີ້ ເປົ່າບໍ່? ເບີ 2 ໂທນ. ເບີ 4 ເຮົາຍັງກັນໄວ້ໄດ້ ສວນກັບຄືນມາຢ່າງໄວ ແບັງ ແບັງ ເບີ 8 ຍັງໄດ້ຢູ່ ແບັງ ແບັງ. ເອົາຫວານ. ດູ ຜູ້ປະສານງານຂອງ ສປ ຈີນເນາະ ກໍເຊຍ ສປປ ລາວເຮົາເນາະ ເກືອບທັງໝົດເລີຍເນາະ ຢູ່ຂ້າງໆແອັດນີ້. ເປ ຕັ້ງບານນິ່ງໆ ເນັດເປ ບອນ ເນັດເປ ບອນ. ເປ ຫຍັບເຂົ້າມາ ຫຍັບເຂົ້າມາ ບອນເດ້. ຈະສົ່ງໃຫ້ໃຜເນາະ ແນມເບິ່ງໝູ່ຢູ່ ສົ່ງຂຶ້ນມາໃຫ້ໂທນ. ຢູ່ທີ່ເບີ 3 ແບັງ ເບວ ແບັງເດ້. ອະນຸສັກໄດ້ບານເນາະ ສົ່ງໃຫ້ສາຍຟ້າ ຍັງບໍ່ທັນ. ເອົາ ເບີ 10 ເຄຍຂຶ້ນໄປ. ເອົາບານມາເລ່ນ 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 ເອີຍ ເອີຍ ຢ່າໂລກາດເລີຍ ເອີຍ ເອີຍ ຢ່າໂລກາດເລີຍ. ກຳມະການມາເຕືອນຈັ່ງໃດ ມາເຕືອນແຕ່ເຮົາ. ເຮີ້ຍ ໄປບ້ານ ຢ່າໂລກາດເລີຍ. ປົກກະຕິເປັນໃບເຫຼືອງຂອງເຂົາເຈົ້າເນາະ ແຕ່ວ່າກຳມະການຍັງບໍ່ເປົ່າອີກ. ໂທນ ເອົາຄືນໃຫ້ແດ່. ດູ ອະນຸສັກ ທີລີ ຄິວ 5 ລູ ແໝ ຄັນມັນຄົນເຂົາເຈົ້າແລ້ວເປົ່າ. ແລ້ວຕຽກລົງໄປເປົ່າໃຫ້ແທນເນາະ. ຖືວ່າເດືອດພໍສົມຄວນ ນັດນີ້ ແຫກໝານແຕ່ເຊົ້າແລ້ວເນາະເຈົ້າ. ເບີ 10 ເປັນເຂົ້າມາຍັງປິດ ລູເຮົາ ແບັງ ສົ່ງໃຫ້ສາຍຟ້າ ສາຍຟ້າສວນຄືນມາ ຍັງພັນໄປໄດ້ຢູ່ ຕິດເບີ 4 ເບີ 10 ຕິດລູ ລູສົ່ງໃຫ້ອະນຸສັກ ອະນຸສັກລອງຍິງໄກເບິ່ງ ໜ້າເສຍດາຍເນາະ. ທີ່ເບີ 6 ເບີ 6 ໂອ້ ໃຄແດ່ ເກັ່ງຫຼາຍ ເປ້. ອອກມາຮັກສາໄວ້ໄດ້ເນາະ. ພັກກິນນ້ຳເນາະເຈົ້າ. ກອງເຊຍກໍຍັງໜຽວແໜ້ນຄືເກົ່າເນາະ ອີເລເວັນ. ຄັນແອັດຮ້ອງກໍຊິຮ້ອງຢູ່ຜູ້ດຽວເນາະ WIT. ໂອເຄບໍ່ ສາຍຟ້າ? ເອີ ບໍ່ຄິວ? ແພດສະໜາມເຮົາກໍເຊຍ ສປປ ລາວເຮົາຢ່າງໃຈຈົດໃຈຈ່ໍເນາະ ຢູ່ອ້ອມຂ້າງອ້ອມແອວ ແນມມາເບິ່ງແຕ່ທີມເຮົາເນາະ. 11 in, 7 out. 我说啥？我说你们半夜干嘛？我们听不懂西班牙语。你现在不要问我，你说你的，还有一个人来找我，好吧？现在不要。还有比赛，你要投诉比赛结束来投诉我。 ຢູ່ທີ່ສາຍຟ້າ. ກຳມະການຍັງບໍ່ເປົ່າເນາະ ຢູ່ທີ່ເບີ 3. ເຮີ້ຍ ຈັບຄົນສາມຄົນພີ້ນາ ລູ ບອດ ຂຽວ ບອດ ບອດ ລູ ໄປເອົາຄົນ ບໍ່ເຂົ້າກຳແພງ. ເບີ 10 ເຂົ້າມືເປ້. ໄປແຖວສອງ ເຂົາບອກເກັບ. ເຮີ້ຍ ມາໂລດແບງ. ແບງຍັງໄດ້ຢູ່ ສົ່ງໃຫ້ສາຍຟ້າ ສາຍຟ້າຖືກເບີ 10 ສະກັດອອກໄປ. ສົ່ງໃຫ້ອະນຸສັກ ຖອນ ຖອນ ສັກ ຖອນ. ເປັນຟາວຫຼືບໍ່? ໂທນຖືກຕຳເນາະ ຢູ່ໜ້າໂກນ. ເປັນໃບເຫຼືອງຂອງອີເລເວັນ. ນີ້ເດ້ ນີ້ເດ້ 8 ສະເປນນະ ນີ້ເດ້ ໂດຍ ນີ້ຄົນນີ້. ເຮົາມີໂອກາດໄດ້ຍິງຟຣີຄິກເນາະ ໂດຍນ້ອງອະນຸສັກ. ຈຸດໂທດ. ໂອ້ຍ ໂອກາດນີ້ເຮົາຈະຕີສະເໝີໄດ້ຫຼືບໍ່? ຄວາມຫວັງຢູ່ທີ່ນ້ອງອະນຸສັກ. ໂອ້ຍ ເຂົ້າມືຜູ້ຮັກສາປະຕູ. ກັນ ໄດ້ບໍ່? ໂອ້ ເມື່ອທຸກຄົນໄດ້ເຫັນນຳກັນແລ້ວເນາະເຈົ້າ ແອດກໍບໍ່ມີຄຳເຫັນເນາະ ເມື່ອກີ້ນີ້ ສັກສົ່ງໃຫ້ໂທນ ທຳທີລູ ລູສົ່ງໄປໃຫ້ຄິວຫ້າ ຢູ່ທີ່ແບັງ ແບັງ ພວກເຮົາສວນກັບເນາະ ພະຍາຍາມຫາຈັງຫວະຍິງຢູ່ ແບັງ ຍັງໄດ້ຢູ່ ຕິດຜູ້ຫຼິ້ນຂອງອີເລເວັນ ລູ ສົ່ງໃຫ້ຄິວຫ້າ ຍັງເປັນບານຂອງອີເລເວັນ. ເບີ 10 ໂມງເຂົ້າມາຍັງຕິດຜູ້ຫຼິ້ນເຮົາ ໂທນ ຢູ່ທີ່ນ້ອງອະນຸສັກ ອະນຸສັກສົ່ງຂ້າມມາໃຫ້ບອສ ບອສສົ່ງໃຫ້ລູ ລອງຍິງໄກເບິ່ງ ເຂົ້າມືຜູ້ຮັກສາປະຕູ ໂທນວ່າຈະເຂົ້າໄປຊ້ຳເນາະ ແຕ່ຍັງບໍ່ໄດ້. ບອສສົ່ງຂ້າມໄປໃຫ້ລູ. ເບີ 10 ຕຳກັບເບີ 8 ເຮົາເນາະ ແບັງ. ທີ່ບອສ ບອສ ເບີ 6 ສົ່ງໄປໃຫ້ເບີ 10. ເປ້ຫຼິ້ນບານໄວເນາະ ສົ່ງໃຫ້ສາຍຟ້າ ສາຍຟ້າ ຍັງບໍ່ຜ່ານເບີ 4. ກັບມາທີ່ນ້ອງອະນຸສັກ ນ້ອງອະນຸສັກສົ່ງໃຫ້ແບັງ ແບັງ ຜູ້ຮັກສາປະຕູຂອງອີເລເວັນ ຖືວ່າຍັງໜຽວແໜ້ນຢູ່ເນາະ. ຢູ່ທີ່ບອສ ກັບມາທີ່ເບີ 10 ເບີ 10 ສົ່ງໄປໃຫ້ເບີ 2 ແບັງເຮົາໄດ້ບານຄືນມາ ຍັງບໍ່ຜ່ານ ຢູ່ທີ່ນ້ອງອະນຸສັກ ກັບມາທີ່ແບັງ ໂທນຍັງບໍ່ເຖິງເນາະ. ຕູໂມງໃຫ້ໂທນ ໂທນສົ່ງໃຫ້ອະນຸສັກ ອະນຸສັກສົ່ງຂ້າມມາໃຫ້ສາຍຟ້າ ເຂົ້າມາໜ້າກົນ ຍັງບໍ່ເຖິງ ໂທນ ດູ ກັບມາທີ່ໂທນ ຕິດເບີ 3 ບອສ ສົ່ງໃຫ້ນ້ອງອະນຸສັກ. ດູ ດູ ຍັງຕິດເບີ 5 ສົ່ງເຂົ້າໄປ ແບັງ ແບັງ ກັບມາທີ່ນ້ອງອະນຸສັກ ຢູ່ທີ່ໂທນ. ທີ່ຄິວຫ້າ. ເປັນບານຂອງອີເລເວັນ. ສົ່ງຂ້າມມາໃຫ້ເບີຫ້າ ຈັບ ນ້ອງເຂົາຍັງບໍ່ທັນເທື່ອເນາະ. ເບີ 10 ສົ່ງເຂົ້າມາໃຫ້ເບີ 11 ໂອ້ ໄຄແນ່ເປ້ ອອກມາຮັກສາໄວ້ທັນເນາະ. ສາຍຟ້າ ຍັງຜ່ານໄປໄດ້ຢູ່ ຕິດເບີສາມ. ຄິວຫ້າ ໄດ້ບັດເຫຼືອງເນາະເຈົ້າ. ນັດນີ້ເດືອດຫຼາຍເນາະ ແຈກບັດເຫຼືອງຕັ້ງແຕ່ຕົ້ນຈົນຈົບເລີຍ. ເປ້ ສົ່ງໃຫ້ລູ ລູແນມເບິ່ງໝູ່ແລ້ວ ສົ່ງໃຫ້ສາຍຟ້າ ຍັງຕິດເບີຫົກ ບອສ ສົ່ງໃຫ້ສາຍຟ້າ ສາຍຟ້າຍັງໄດ້ຢູ່ ສົ່ງໃຫ້ຄິວຫ້າ ຄິວຫ້າ ສົ່ງໄວ້ໃຫ້ແບັງ ໂທນ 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 ອູ້ ສອງຄົນຕຳໂທນເນາະ ຈົນກິ້ງ. ເປັນບານເຕະມຸມຂອງອີເລເວັນ. ໝົດເວລາໃນນັດທີຫ້າ. ອີເລເວັນໄດ້ຊະນະເຮົານີ້ຖືວ່າດີໃຈຫຼາຍເນາະເຈົ້າ. ບໍ່ເປັນຫຍັງເນາະເຈົ້າ ເພາະວ່າເປັນການແຂ່ງຂັນທີ່ວ່າສະສົມແຕ້ມ.